ໂອ້ ເພິ່ນປິດຈັກໂມງນີ້? ຮະ? ປິດວ່າເປີດ? ເອີ ເປີດ ເປີດ 11 ໂມງເຄິ່ງ. ເອີ 11 ໂມງເຄິ່ງ. ແນ່ ໄປລ້ຽງນ້ຳອ້າຍເພິ່ນປ໋ອງໜຶ່ງ ຊິບອກລາວເຄຍໃຫ້ໄປ ໄດ້ນະ ບໍ່ຍາກນະ. ເອີ ເອົາໂລດ ຄະແນນເຮົາໄດ້ໄປນີ້ ເຮົາຟ້າວເມືອໄຊຍະພຸ້ນ ເຮົາຈະເອົາໄປໃຫ້ລາວ. ເອີ ເອົາໂຕນີ້ໃຫ້ລາວເລີຍກໍໄດ້ ໃຫ້ລາວເລີຍເນາະ. ອີ່ມແລ້ວ ໄປກໍເດີ ຜູ້ສາວສ່ຳນ້ອຍ ນ້ອງດຳ ເວົ້າອີ່ຫຼີບໍ່ ບຸນບ້ານນ້ອງຫາ ໃສ່ຮ້າຍອ້າຍມາແທ້. ກະລຸນາໄປຊື່ໆ 100 ແມັດ ແລ້ວຈະເຖິງວັດ. ແມ່ນ ກະລຸນາໄປຊື່ໆ ຈະຮອດວັດ ແລ້ວລ້ຽວ ຮອດວັດກ່ອນບໍ? ຈຸດໝາຍຂອງທ່ານຈະຢູ່ ແມ່ນໆ. ໂອ້ ຊິລິຄືສຽງຕ່າງແລ້ວ ຊິລິເຈັບຄໍບໍ່? ພໍດີໃກ້ຈະຮອດເວລານອນແລ້ວ. ໃກ້ເວລາເຮັດວຽກກາງຄືນແລ້ວບໍ ຊິລິ? ທັກທາຍສະບາຍດີພີ່ນ້ອງ ປະເທດຄຳນາກາຍເນາະ. ຕອນນີ້ພວກເຮົາກໍກຳລັງເດີນທາງໄປແຂວງໄຊຍະບູລີ ເຊິ່ງໄລຍະເສັ້ນທາງກະລວມໆ ບ່າວຕຽງຄຳເດີນທາງອອກຈາກບ້ານອຸດົມສຸກ ເມືອງນາກາຍ ແຂວງຄຳມ່ວນ ອອກມາເສັ້ນທາງ 1E ໃນໄລຍະທາງມາຮອດຫຼັກ 20 ກະເກືອບ 80 ກິໂລພີ່ນ້ອງ. ບັດນີ້ຈາກຫຼັກ 20 ໄປວຽງຈັນນີ້ 300 ກວ່າ ຈາກນະຄອນຫຼວງວຽງຈັນໄປແຂວງໄຊຍະບູລີນີ້ກໍ 200 ກວ່າກິໂລ ລວມໆກັນແລ້ວຄືເກືອບ 600 ກິໂລ ຫຼືວ່າ 600 ກິໂລເນາະພີ່ນ້ອງເນາະ 600 ກິໂລເມດເນາະ. ກະໄລຍະທາງສ່ຳນີ້ ເຮົາຊິໃຊ້ເວລາເທົ່າໃດ? ບ່າວຕຽງອອກຈາກບ້ານ 8 ໂມງເນາະ ດຽວໄປເບິ່ງວ່າຮອດແຂວງໄຊຍະບູລີ ຈຸດທີ່ພວກເຮົາໄປນີ້ ຊິໃຊ້ເວລາເທົ່າໃດເນາະ. ເຊິ່ງຈຸດປະສົງໃນການເດີນທາງໄປງວດນີ້ແມ່ນໄປຮ່ວມງານແຕ່ງດອງຂອງພີ່ນ້ອງຊົນເຜົ່າຕອງເລືອງ ໂດຍສະເພາະແມ່ນສາວລີຊິເອົາຜົວແລ້ວພີ່ນ້ອງເອີຍ. ກະໄປສະແດງຄວາມດີໃຈ ໄປສະແດງຄວາມຍິນດີກັບສາວລີຊົນເຜົ່າຕອງເລືອງເນາະ. ເດີນທາງ 600 ກິໂລນີ້ເພື່ອໄປງານນີ້ ໂດຍສະເພາະພວກເຮົາໄປກັບບ່າວສຸກສັນ ແນ່ ໃຫ້ບ່າວສຸກສັນເປັນໂຊເຟີລົດກ່ອນເນາະ. ກະເດີນທາງໄປກັບເກືອບ 1000 ກິໂລ ເຮົາກະຕ້ອງໄດ້ໃຊ້ໂຊເຟີສອງຄົນເນາະ ຊ່ອຍກັນໄປ. ງວດກ່ອນບ່າວຕຽງຂັບຜູ້ດຽວ ປາດໂທ້ ພີ່ນ້ອງເອີຍ ມາໄຂ່ແຕກອອກເນາະ. ເຊິ່ງການສະໜັບສະໜູນການໄປໃນຄັ້ງນີ້ກໍຄືພັນລະຍາຂ້າພະເຈົ້າເອງ. ໂອ້ຍ ພີ່ນ້ອງເອີຍ ຖ້າຜູ້ໃດອີ່ດູສົງສານທີມງານພວກເຮົາກະຊ່ອຍມາແດ່ພີ່ນ້ອງ ຊ່ອຍເບິ່ງ ຊ່ອຍຊົມ ຊ່ອຍແຊ ຊ່ອຍຕິດຕາມ ຊ່ອຍຄອມເມັນ ຊ່ອຍກົດໄລ ຊ່ອຍເບິ່ງໂຄສະນາໃຫ້ກັບທີມງານພວກເຮົາແດ່ເນາະ ເພື່ອເປັນຄ່ານ້ຳມັນ ເປັນຄ່ານ້ຳມູກນ້ຳມັນໃນການເດີນທາງໄປໃນຄັ້ງນີ້ເນາະ. ຖ້າຜູ້ໃດທີ່ຊ່ອຍມາກໍຊິກາບຂອບພະຄຸນຫຼາຍໆ. ໄປ ຕອນນີ້ພວກເຮົາກຳລັງເດີນທາງອອກຈາກຫຼັກ 20 ເນາະ ມຸ່ງໜ້າໄປສູ່ນະຄອນຫຼວງວຽງຈັນອີກ 300 ກວ່າກິໂລ. ເສັ້ນທາງຈະເປັນຈັ່ງໃດ? ຝາກຕິດຕາມໄປພ້ອມໆກັບທີມງານຕຽງຄຳນາກາຍ. ຖົງເທົ່າໃດເນາະ? 60 ໂອເຄ. ໂອ້ ຄິດວ່າ ເອົ້າ ຄືວ່າບໍ່ແມ່ນຜູ້ນີ້ຫວາ ຄິດວ່າມັນຊື້ອັນນີ້ຊິນະ. ໄປ. ໂອ້ ເປັນຕາສຽວແທ້. ຊື້ໝາກສາລີໄວ້ກິນ. ລົດໃຫຍ່ຫຼາຍ ຫຼາຍ. ແມ່ນຢູ່ດອກ. ຄືວ່າບໍ່ແມ່ນກະເບື້ອງ. ແມ່ນແຫຼະເນາະ ລາວກໍແມ່ນ. ແມ່ນ. ເພິ່ນບໍ່ຢູ່ພີ່ນ້ອງ ເພິ່ນໄປໃສ? ຊື້ຊ່ອຍ ຊື້ຊ່ອຍຜູ້ສາວ. ເຮົາເດີນທາງຕໍ່. ທຳມະຊາດບ້ານເຮົານີ້ຍັງສວຍງາມແຮງພີ່ນ້ອງເອີຍ. ພູເຂົາ ພູຜາປ່າໄມ້ຍັງຫຼາຍ. ຢາກໃຫ້ມັນຢູ່ແບບຊີ້ດົນໆ. ພື່ອໃຫ້ຄົນມາທ່ອງມາທ່ຽວ ມາແວະມາເຊົາ ມາເບິ່ງມາຊົມ ພີ່ນ້ອງເອີຍ. ຢາກໃຫ້ມັນຢູ່ແບບຊີ້ຕະຫຼອດໄປ. ໂອ້ ບໍ່ເຫັນຫຍັງເລີຍ. ໂອ້ ໂອ້ ນີ້ຄືພູໄຮ ນີ້ແຫຼະພູໄຮ ພີ່ນ້ອງເອີຍ. ຈຸດທີ່ດິນເຈື່ອນຫຼາຍທີ່ສຸດເນາະ ຢູ່ຈຸດນີ້. ກ້າວເຂົ້າເມືອງຄູນຄຳແລ້ວບໍ່ນີ້? ເສັ້ນທາງສຸດຍອດເລີຍຈຸດນີ້. ໂອ້ ພູເຈື່ອນຊ່ວງປີກາຍນີ້ເນາະ ຈົນເຮັດໃຫ້ມີຄົນເສຍຊີວິດໜຶ່ງຄົນ ກໍຄືຄົນຫວຽດນາມ ທີ່ດິນເຈື່ອນຖົມເນາະພີ່ນ້ອງ ຖົມລົດເພິ່ນ. ຕອນນີ້ເພິ່ນກໍກຳລັງປັບປຸງ ປັບປຸງຈົນດົນເຕີບແລ້ວແຫຼະ ແຕ່ມັນກະຍັງບໍ່ທັນໄດ້ສຳເລັດ. ໂອ້ ຂີ້ຝຸ່ນທາງນີ້ບໍ່ເວົ້າເລີຍ ບ່າວສຸກເອີຍ. ບໍ່ເຫັນ ບໍ່ເຫັນຫຍັງເລີຍນະ. ແລ່ນ ແລ່ນທາງຫຼັງແດ່ ເນາະ ໄປຕາມຫຼັງ ໄປຕາມຫຼັງເນາະ. ເກືອບຈະແຊງ ບໍ່ເຫັນຫົນທາງ. ລົດສວນດຽວມາ ສາຍຕາເດ້. ເບິ່ງດູ ພຸ້ນ ໂອ້ ອັນຕະລາຍ ບໍ່ເຫັນຫຍັງເລີຍ. ເປີດຕາແທ້ວະ ເປີດຕາແທ້ແລ້ວວະ. ເປີດໂລດ ຂີ້ຝຸ່ນບາດຊິເປີດໂລດ ເປີດຕາໄວ້ ເພື່ອໃຫ້ເຂົາເຈົ້າແນມເຫັນເຮົາ. ກ່ອນຊະເນາະ ຝຸ່ນຫຼາຍ. ໂອ້ ຂຸມເລິກມັນ. ເສັ້ນທາງສາຍນີ້ກະຊິແມ່ນຈຸດນີ້ແຫຼະພີ່ນ້ອງ ທີ່ຍາກທີ່ສຸດເນາະ ຍາກທີ່ສຸດລະຢູ່ຈຸດນີ້ຮະ ເພາະວ່າໃນເມື່ອກ່ອນຫັ້ນລະດິນຖະຫຼົ່ມລົງມາຈົນເບິດເລີຍ. ສາຍພູໄຮ ຕອນນີ້ຈະເປັນເມືອງຄູນຄຳ ແຂວງຄຳມ່ວນ ເສັ້ນທາງເຊື່ອມຕໍ່ລະຫວ່າງເມືອງຄູນຄຳກັບເມືອງຄຳເກີດ. ເສັ້ນທາງນີ້ແມ່ນເປັນເສັ້ນທາງຫຼັກຂົນສົ່ງລະຫວ່າງຫວຽດນາມ ໄທ ອອກໄປຊາຍແດນນ້ຳພາວເນາະພີ່ນ້ອງ ນ້ຳພາວ. ເສັ້ນທາງກໍສຸດຍອດເລີຍ. ເຮົາລະຈອດແຕ່ເຫິງວະ. ຄືເກົ່າ ຍັງໄຄເນາະ ຈອດຍັງໄຄ ຍັງໄຄນຳຊີວິດມາໂລດ. ເຂົາຊິບໍ່ໄລ່ກັບຄືນບໍ? ເຮັດແນວໃດ? ກໍຍັງມາຢູ່ທາງໜ້າ. ບໍ່ໄດ້ເດ້ ເຂົາບໍ່ໄດ້ໃຫ້ໄປເດ້. ບໍ່ໃຫ້ໄປເນາະ. ດຽວເຂົານັ້ນກັນ. ເຂົາມາຂາຍນ້ຳໃຫ້ອີກ. ຊື້ນ້ຳ ຊື້ແນ່. ນ້ຳຫຍັງ? ເທົ່າໃດ? 20 ພັນ. ໂອອິຊິບໍ່? ໂດຍ. ເອົາມາ ຊຸກເອົາບໍ່? ສະຕິງໄດ້ບໍ່? ເອົາອັນໜຶ່ງກໍໄດ້. ໂອ້ ເພິ່ນປິດຈັກໂມງນີ້? ຮະ? ປິດວ່າເປີດ? ເປີດ ເປີດ 11 ໂມງເຄິ່ງ. 11 ໂມງເຄິ່ງ. ແນ່ ໄປລ້ຽງນ້ຳອ້າຍເພິ່ນປ່ອງໜຶ່ງ ຊິເວົ້າລາວເຄຍໃຫ້ໄປ ນີ້ ໄດ້ນະ ບໍ່ຍາກນະ. ເອົາໂລດ ຄະແນນເຮົາໄດ້ໄປນີ້ ເຮົາຟ້າວເມືອໄຊຍະພຸ້ນ ເຮົາຈະເອົາໄປໃຫ້ລາວ. ເອົາໂຕນີ້ໃຫ້ລາວເລີຍກໍໄດ້ ໃຫ້ລາວເລີຍເນາະ. ບອກວ່າປ້າຍລົດທາງເຮົາເດີ. ເຮົາມີວຽກດ່ວນ. ໄປແລ້ວວະ? ດຽວ ໂອ້ ຢ່າວ່າໄດ້ວ່າ ອັນ ເຮົາໄປແລ້ວເຂົາກໍໄປນຳ. ຄິດວ່າມັນຊິໝົດໂມງແລ້ວເດ້ ມັນຊິໃຫ້ເຂົາລະ. ຊື້ລ້ຽງຄົນ. ແລ້ວລົດເນາະ ມັນຫຼາຍຄັນເນາະ. ຄັນເຮົາໄປ ໄດ້ໄປເບິດແລ້ວ. ຢາກໄປກ່ອນໄດ້ຖອຍ ຢາກໄປກ່ອນໄດ້ຖອຍ. ວ່າທຳມະດາກໍໄປຈອດຢູ່ຝັ່ງນັ້ນກໍໄດ້ເນາະ. ໂອ້ ບໍ່ໄດ້ລະ ເຊືອກເຂົາຢູ່ຫັ້ນເນາະ. ບໍ່ ວ່າເຂົາເອົາລົດມາໄປຈອດໄວ້ບ່ອນນັ້ນນະ. ໃຫ້ເຮົາລ້ຽງນ້ຳແລ້ວຊິປ່ອຍເຮົາໄປບໍ່? ຊິບໍ່ຜິດຄຳສັນຍາບໍ່? ເຂົາເອົາດິນມາຖອກຢູ່ນີ້ເນາະ. ສຳພໍກັນ. ລໍເບິ່ງ ລໍລຸ້ນເບິ່ງພີ່ນ້ອງ ບ່າວຕຽງຊິໄດ້ໄປບໍ່? ເອົາຊື້ນ້ຳໃຫ້ຟຣີວະ. ໂອ້ຍ ເຮົາໂດນຫຼອກແລ້ວ. ໂອ້ຍ ໂອ້ ແນວນີ້ເນາະ. ເວົ້າວ່າເຮົາຊື້ນ້ຳໃຫ້ເຂົາເຈົ້າແລ້ວ ອັນ ລ້ຽງເຂົາເຈົ້າແລ້ວໄດ້ໄປວ່າຊັ້ນ ໄດ້ໄປນຳກັນຈົນເບິດ. ອັນຕະລາຍ ສຸດທ້າຍແລ້ວເຮົາເສຍເງິນ 20 ພັນແລ້ວນະ. ໄປຈົນເບິດບໍ່? ເຂົາໄປຈົນເບິດ. ເຮົານີ້ຂໍ້ຫາຕິດສິນບົນເດ້ນີ້. ທີ່ຈິງກໍບໍ່ແມ່ນດອກພີ່ນ້ອງເອີຍ ເພິ່ນກໍຊິປ່ອຍແລ້ວ ແຕ່ບ່າວຕຽງຄຳກໍຢາກລ້ຽງນ້ຳເຂົາເຈົ້າ ເຂົາເຈົ້າເຮັດວຽກເມື່ອຍເນາະ ຕາກແດດຢູ່ນີ້. ໂອ້ ບໍ່ເຈີໃຜບໍ່ຮູ້ເດ້ ແມ່ນບໍ່ ບ່າວສຸກ? ເມື່ອຍແທ້ເດ້. ກໍຢາກໃຫ້ເຂົາເຈົ້າກິນຢູ່ແລ້ວພີ່ນ້ອງເອີຍ ບໍ່ແມ່ນວ່າເພິ່ນຢາກຕິດສິນບົນໃຫ້ເຮົາໄປຄັນດຽວບໍ່ ຫຼືອີ່ຫຍັງ ເຮົາກໍບໍ່ເຖິງຂັ້ນນັ້ນດອກ. ໄປຕອນໃດກໍໄດ້ ເຮົາບໍ່ໄດ້ຟ້າວຢູ່ແລ້ວ. ເຈົ້ານີ້ມັກເລືອກໄປທາງຍາກເນາະ. ບໍ່ ຢ້ານມັນເປີດເກຍທາງນີ້. ເພິ່ນໂລທາງທາງນັ້ນ. ຖືວ່າທາງເພກໍສ້າງເສດຖະກິດໃຫ້ກັບຊຸມຊົນໄດ້ສວຍເນາະ ໄດ້ຂາຍນ້ຳ. ຖືວ່າປັບປຸງໃຫຍ່ໂຕມະໂຫຼານເລີຍພີ່ນ້ອງເອີຍ ຈົກພູເປັນໜ່ວຍເລີຍ. ທຸກມື້ເນາະ. ທຸກມື້ ການກໍ່ສ້າງ. ວັນນີ້ເຮົາກໍໄດ້ອອກເດີນທາງແລ້ວ ແຕ່ນີ້ຂຶ້ນໄປວຽງຈັນກໍບໍ່ແມ່ນທຳມະດາອີກເດີ 200 ກວ່າກິໂລ. ຂ້ອຍຢາກຖາມສອງຄັນນີ້ວ່າ ໂອ້ ສາມສີ່ຄັນ ຜົມມາຈົນເບິດເລີຍ. ໂອ້ຍ ຕົວະເຮົາອີ່ຫຼີ ຕົວະວ່າຊື້ນ້ຳແລ້ວຊິປ່ອຍເຮົາໄປວ່າຊັ້ນ ຊິເຄຍໃຫ້ວ່າຊັ້ນ. ກໍຈິງປ່ອຍເບິດ ທີ່ຈິງເຂົາຊິປ່ອຍໝົດແລ້ວພີ່ນ້ອງ. ທັງຄືບໍ່ຕຽງ ແຕ່ວ່າລົດໃຫຍ່ຍັງບໍ່ທັນໄດ້ມາເນາະ ໃສ່ເນາະ ລົດບັນທຸກ. ຄືບໍ່ຕຽງວ່າ ແຕ່ວ່າຕັ້ງກະຢາກຊື້ໄປໃຫ້ເພິ່ນກິນໄດ໋ ເຖິງເພິ່ນຊິປ່ອຍບໍ່ປ່ອຍ ກະຊື້ໃຫ້ເພິ່ນກິນໄດ້ຢູ່ດອກ ສ່ຳນັ້ນ ເປັນນ້ຳໃຈ ນ້ຳໃຈ. ພີ່ນ້ອງ ເພິ່ນຈົກ ເພິ່ນຕັດສະຫຼົບໃໝ່ເລີຍ. ພິ່ນຕັດສະຫຼົບໃໝ່ເລີຍ. ກໍຄືຊິຍັງອີກເຫິງເຕີບຢູ່ ເພື່ອຊິແລ້ວທາງເສັ້ນນີ້ນີ້ ເພາະວ່າເປັນອຸທົກກະໄພທີ່ໃຫຍ່ທີ່ສຸດເລີຍແຫຼະ ຂອງແຂວງຄຳມ່ວນເຮົາໃນປີຜ່ານມາເນາະ ເພາະວ່າມັນເຈື່ອນເບິດພູໄຮນີ້. ປາກຊັນພີ່ນ້ອງເອີຍ ບ່າຍ 1 ໂມງຮອດປາກຊັນເນາະ ແຕ່ວ່າເສັ້ນທາງເຮົາກໍຊິຍັງໄກສົມຄວນເລີຍແຫຼະ ແຕ່ນີ້ຫານະຄອນຫຼວງວຽງຈັນກໍຊິຍັງ 100 ກວ່າກິໂລເນາະ. ເປົ້າໝາຍຂອງພວກເຮົາໃນມື້ນີ້ອີກ 300 ຮອດຈຸດໝາຍປາຍທາງເນາະ ກະຖ້າໄລ່ເປັນຊົ່ວໂມງກະບໍ່ເກີນ 4 ຊົ່ວໂມງຫາ 5 ຊົ່ວໂມງເນາະ ບໍ່ເກີນ 5 ຊົ່ວໂມງກະຮອດແລ້ວພີ່ນ້ອງ. ເສັ້ນທາງຈາກຄຳມ່ວນໄປຫານະຄອນຫຼວງວຽງຈັນ ກະຖືວ່າໄດ້ຮັບການປັບປຸງ ສ້າງໃໝ່ງົດງາມເລີຍ. ຕອນນີ້ຍັງຢູ່ເທດສະບານແຂວງບໍລິຄຳໄຊເນາະ ນັ້ນກໍຄືເທດສະບານເມືອງປາກຊັນ. ເພິ່ນກະເຮັດຖະໜົນຫົນທາງໃຫຍ່ ແລ້ວກະສວຍງາມຫຼາຍເນາະ ເພິ່ນປັບປຸງຫຼາຍແລ້ວພີ່ນ້ອງ ໄປມາສະດວກສະບາຍ. ນາຍທະຫານເພິ່ນແລ່ນແນວນີ້ ລົດອ້າຍນັ້ນກໍເພິ່ນແລ່ນແນວນັ້ນ ແລ່ນເລີຍ. ຂົວນ້ຳຊັນ. ເສັ້ນທາງເຮົາຍັງໄກສົມຄວນເລີຍ ໜ້າຈະຄ່ຳພຸ້ນລະພີ່ນ້ອງ ຈົນເພຍພຸ້ນລະ ກັບການເດີນທາງຂອງເຮົານີ້. ລົດບັນທຸກຄັນນີ້ຂວາງຖະໜົນເລີຍ ຈົບເຮົາ. ນະຄອນຫຼວງວຽງຈັນ ຍັງເທົ່າໃດບໍ່ສຸກ? ຍັງ 145 ກິໂລ ຊຽງຂວາງ 210 ກິໂລ. ເປັນປ້າຍໃຫຍ່ໆ ໄປຊິຍັງໄຄເນາະ. ແຍກທ່າດ່ານ. ແຊງທາງນີ້ເລີຍເຮົາກໍໄດ້. ສ່ວນໃຫຍ່ເຂົາເຈົ້າຢາກແລ່ນເລນຊ້າຍ ເຂົາບໍ່ແລ່ນເລນໃນ. ແຊງ ດຽວເຮົາຊິແວະກິນເຂົ້າຢູ່ປາກຊັນກ່ອນເນາະ. ດຽວໄປແວະຮ້ານອາ ຮ້ານອາວເນາະ ນ້ອງພໍ່ບ່າວຕຽງ. ດຽວຊິໄປແວະກິນເຂົ້າຢູ່ຫັ້ນ ເພາະວ່ານີ້ກໍບ່າຍ 1 ໂມງລະ. ດຽວໄປແວະກິນເຂົ້າຢູ່ຫັ້ນພີ່ນ້ອງ. ປາກຊັນ ແວະສະຖານີປາກຊັນຈັກໜ້ອຍໜຶ່ງພີ່ນ້ອງ ກ່ອນທີ່ຈະອອກເດີນທາງ. ດຽວເຕີມພະລັງກ່ອນ ກິນເຂົ້າກ່ອນຈັກໜ້ອຍໜຶ່ງເນາະ. ຕອນນີ້ຢູ່ທີ່ຮ້ານອາຫານອາບ່າວຕຽງ ຮ້ານອາຫານຕາມສັ່ງເນາະ ມີຫຼາຍສິ່ງຫຼາຍຢ່າງທີ່ເພິ່ນຂາຍ. ຈັ່ງໃດກໍດຽວເຮົາແວະກິນເຂົ້າກ່ອນຈັກໜ້ອຍໜຶ່ງ. ກິນເຂົ້າເອົາອາ ຮະ? ໂອ້ ສັ່ງລະສຸກ ເອົາເຂົ້າ ເອົາເຂົ້າຫຍັງກໍໄດ້ ຫຼືວ່າກິນເຝີເອົາບໍ່? ເອົາເຝີເອົາເນາະ. ເອົາເຝີເລີຍອາເອີຍ ຈັ່ງງ່າຍ. ເອີ ເພິ່ນຊິກິນເຝີ ເຮົາກິນເຂົ້າເອົາເຮົາ. ຮຽບຮ້ອຍ ອີ່ມ. ເບິ່ງຜູ້ກິນພີ້ ພີ້ ຜູ້ນີ້ໄດ້ກິນນີ້ນະ. ຮຽບຮ້ອຍພີ່ນ້ອງ ກິນເຂົ້າອີ່ມຮຽບຮ້ອຍ ກະມາພັກຜ່ອນກິນເຂົ້າຢູ່ພັກລົດນຳເນາະ ຕາງພັກລົດນຳ ກິນເຂົ້າຢູ່ຮ້ານອາວອາພີ່ນ້ອງ ເປັນນ້ອງຂອງພໍ່. ແລ້ວກະຮ້ານອາຫານນີ້ ເພິ່ນຕັ້ງຮ້ານອາຫານຊື່ວ່າຮ້ານອາຫານນາງໂຈ້ເນາະ ຢູ່ໃກ້ໆກັບທາງແວ່ເຂົ້າຂົວມິດຕະພາບໄທລາວ ແຫ່ງທີ 5 ແຫ່ງທີ 6 ບໍ່ຕຽງກໍບໍ່ຈື່ເນາະ. ນີ້ໃກ້ໆເລີຍພີ່ນ້ອງ ນີ້ໃກ້ໆທາງແວ່ເຂົ້າຂົວມິດຕະພາບໄທລາວເນາະ. ນີ້ຮ້ານອາຫານນາງໂຈ້ເນາະ ຢູ່ໃກ້ໆນີ້ແຫຼະ ກໍລອງມາແວະເບິ່ງເດີ. ຖ້າຜູ້ໃດມາເມືອງປາກຊັນ ຫຼືວ່າມາທ່ຽວຢູ່ຂົວມິດຕະພາບໄທລາວ ກໍລອງມາແວະເບິ່ງຮ້ານອາຫານເພິ່ນ ມີອາຫານຫຼາຍສິ່ງຫຼາຍຢ່າງເນາະ ບໍ່ວ່າຈະເຂົ້າອາຫານຈານດຽວແບບຊີ້ເນາະ ມີເຂົ້າປຽກ ເຝີ ໂອ້ ຢາກກິນລາບກິນກ້ອຍ ມີເບິດພີ່ນ້ອງ. ກໍມາແວະມານັ່ງອີ່ມໜຳສຳລານຢູ່ນີ້ເບິ່ງເນາະພີ່ນ້ອງເນາະ. ເອົາ ດຽວແທ້ເຮົາ ນີ້ພີ່ນ້ອງ ຢູ່ໃກ້ໆນີ້ ປ້ຳນ້ຳມັນນີ້ເລີຍນີ້ ປ້ຳມຸກດາ ໂຊກຮຸ່ງຈະເລີນ 2 ເນາະ ຢູ່ແປະປ້ຳນ້ຳມັນນີ້ເລີຍ. ດຽວຈັ່ງໃດກໍຝາກແດ່ເດີພີ່ນ້ອງເດີ. ດຽວພວກເຮົາອອກເດີນທາງໄປໄຊຍະບູລີ ຕອນນີ້ຫາວຽງຈັນກໍຍັງໄກຢູ່ເດີພີ່ນ້ອງ. ໄປ ໄປ ບ່າວສຸກ. ໂອ້ ອ້າຍ ບ່າວສຸກສັນ ໂອ້ຍ ໄປ ໄປ ໄປເດີ ຈັ່ງໃດກະຝາກຕິດຕາມເສັ້ນທາງການເດີນທາງຂອງຕຽງຄຳນາກາຍ ແລ້ວກະສຸກສັນໃນການໄປຫາເຜົ່າຕອງເລື່ອງເນາະ ໄປງານດອງສາວລີ. ເຂົ້າມາຕົວເມືອງແລ້ວພີ່ນ້ອງ. ປາໂທ້ ຕອນນີ້ເກືອບ 4 ໂມງແລງລະ ບໍ່ຮູ້ວ່າພວກເຮົາຊິໄປຮອດພຸ້ນຕອນຈັກໂມງຍັງບໍ່ຮູ້ເລີຍ. ເພາະວ່າຈາກນີ້ໄປຫາຈຸດທີ່ພວກເຮົາ ຈຸດເປົ້າໝາຍຂອງພວກເຮົານີ້ ໜ້າຈະຍັງຢູ່ປະມານ 280 ກິໂລເນາະ. 280 ກິໂລນີ້ ຢ່າງໄວກໍຄື 5 ຊົ່ວໂມງ ໜ້າຈະ 9 ໂມງ 10 ໂມງແລ້ວຮອດພຸ້ນ. ຈັ່ງໃດກະໄປໃຫ້ຮອດເນາະ ບ່າວສຸກເນາະ. ຈັ່ງໃດກະໄປໃຫ້ຮອດເປົ້າໝາຍເຮົາ. ໂອ້ ເບິ່ງແມ ຍາຄູອະ ເດີນທຸດົງ. ແມ່ນບໍ່? ເດີນທຸດົງບໍ່? ເດີນຫຍັງ? ໃຫ້ເພິ່ນເບິ່ງ. ຫຼາຍ ສົມພໍຈັ່ງຫຼາຍເນາະ. ເພື່ອຊິອອກວິດນະຄອນຫຼວງນີ້ກໍພໍແຮງພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ກັບທີມງານບ່າວຕຽງຄຳນາກາຍເນາະ ຂັບລົດຕັ້ງແຕ່ 8 ໂມງເຊົ້າ ຈົນ 8 ໂມງແລງພຸ້ນແຫຼະ 8-9 ໂມງແລງຈັ່ງຊິຮອດເນາະ. ຈັກຊົ່ວໂມງ? 12 ຊົ່ວໂມງເນາະ ບ່າວສຸກ ເດີນທາງ 12 ຊົ່ວໂມງ. ເປັນກຳລັງໃຈໃຫ້ພວກເຮົາແດ່ເດີ ກົດໄລ ກົດແຊ ກົດຕິດຕາມ ແລ້ວກໍຄອມເມັນໃຫ້ກຳລັງໃຈກັນແດ່ເດີພີ່ນ້ອງເອີຍ. ບ້ານເມືອງເຮົາກະເລີ່ມພັດທະນາ ເລີ່ມຈະເລີນໄປເປັນກ້າວໆແລ້ວພີ່ນ້ອງເອີຍ. ມາເບິ່ງແລ້ວນະຄອນຫຼວງວຽງຈັນນີ້ ຕາມເຮົາເຫັນນີ້ ຄືເພິ່ນສ້າງເສັ້ນທາງໃໝ່ຫຼາຍ. ເອົ້າ ຈອດຫວາ? ສະຫຼຸບແລ້ວຈອດບໍ່ນີ້? ບໍ່ ເພິ່ນຈະຂວາເລີຍ. ຖະໜົນຫົນທາງຢູ່ນະຄອນຫຼວງວຽງຈັນກະຖືວ່າບ່າວຕຽງມາປີນີ້ນີ້ແປກຫູແປກຕາຫຼາຍບ່ອນເລີຍ ແລະ ເຫັນຫຼາຍໆຈຸດນີ້ກະຊິເທຄອນກຣີດເບິດລະ. ເອົາໃຈຊ່ວຍເນາະ ເອົາໃຈຊ່ວຍ. ລ້ຽວຂວາແມ່ນບໍ່? ຫຼວງພະບາງ 384 ກິໂລ. ປະຕູໄຊ ບໍ່ແມ່ນໄປປະຕູໄຊບໍ່? ໄປທາງດົງໂດກເນາະ. ນີ້ ຄັນນີ້ ເຫັນບໍ່? ຢາກລ້ຽວຂວາ ພັດເຂົ້າຊອຍນັ້ນ ມັນກໍຮຽບຮ້ອຍແລ້ວ. ທາງກໍຍາວໂລດແລ້ວ ເຂົ້າຜິດເລນ. ຄັນລ້ຽວຂວາກໍຍັງຍາກ ລົດຫຼາຍແຮງເນາະ. ເອົາ ພວກເຮົາຊິຮອດຕອນຈັກໂມງກະມາລຸ້ນກັນພີ່ນ້ອງ ອີກ 200 ກວ່າໆເນາະ ເກືອບ 300 ກິໂລ. ຈັກໂມງພວກເຮົາຮອດ ກະຝາກເປັນກຳລັງໃຈໃຫ້ກັບສອງອ້າຍນ້ອງພວກເຮົາແດ່. ໂອ້ ລ້ຽວຂວາກໍຍັງລ້ຽວບໍ່ໄດ້ເລີຍວ່າຊັ້ນເອີຍ. ໂອ້ ຄ່ຳແລ້ວພີ່ນ້ອງເອີຍ 6 ໂມງລະ. ຍັງຈັກກິໂລຫະ? 46 ກິໂລ ບ້ານດອນຮຽງ. ເກັບບັນຍາກາດຍາມແລງໃຫ້ພີ່ໃຫ້ນ້ອງໄດ້ເບິ່ງເລີຍພີ່ນ້ອງເອີຍ. ພະອາທິດກຳລັງຈະຕົກດິນ. ພວກເຮົາຊິຮອດຕອນຈັກໂມງຍັງບໍ່ຮູ້ເລີຍ ກະຝາກຕິດຕາມເບິ່ງເນາະພີ່ນ້ອງເນາະ ຕິດຕາມ ຝາກຕິດຕາມໃຫ້ກຳລັງໃຈສອງອ້າຍນ້ອງພວກເຮົາກັບການເດີນທາງໄປຮ່ວມງານແຕ່ງຂອງສາວລີ ສາວເຜົ່າຕອງເຫຼືອງເນາະ. ຊິໄດ້ເຫັນເພິ່ນຮ້ອງເພງໃຫ້ຟັງຢູ່ບໍ່? ຊິໄດ້ເຫັນເພິ່ນຟ້ອນລຳວົງກັບສາມີເພິ່ນຫຼືບໍ່ເນາະ? ສຸດຍອດເລີຍ ຈຸດນີ້ວິວຍາມແລງງາມແຮງ ຕາເວັນກະໃກ້ຈະລັບຂອບຟ້າແລ້ວພີ່ນ້ອງເອີຍ. ນີ້ພີ່ນ້ອງ ຮອດ ອໍ ອີກ 50 ກິໂລແມັດຮອດປາກລາຍ. ໂອ້ ວິດແລ້ວເນາະ ພູນີ້ເນາະ. ໂອ້ ຍັງພູໂຕໜຶ່ງ. ໂອ້ ບ່າວສຸກ ເຈົ້າ ເປັນຫຍັງຈັ່ງຢາກແວະຮ້ານນີ້ ບ່າວສຸກ? ຮະ? ມາມື້ກ່ອນບໍ? ເຈີສາວຜູ້ໜຶ່ງພຸ້ນນະ ສາວ ໃສລູກສາວເຈົ້າຫະ? ອັນນີ້ວ່າລູກສາວເຈົ້າຫະ? ສາວຜູ້ນັ້ນຫັ້ນອອກແລ້ວເດ້ ອອກແລ້ວ. ເອົ້າ ແຕ່ກ່ອນມີສອງຄົນເດ້ ແມ່ນບໍ່ລະ? ແຕ່ກ່ອນມີສອງຄົນ. ອ່ະ ຍິ້ມແດ່ ຍິ້ມແດ່ ຍິ້ມໜ້ອຍ ຍິ້ມແລ້ວ. ໂອ້ ເປັນຫຍັງເຈົ້າຈັ່ງງາມຂຶ້ນ? ເຈົ້າໄປເຮັດຫຍັງມາ? ເຈົ້າໄປສີດໂບທັອກ? ເຈົ້າໄປເສີມດັງ? ເຈົ້າໄປສັກຄິ້ວ? ເຈົ້າໄປກຣີດຕາມາແມ່ນບໍ່? ບໍ່. ເຈົ້າຊິເຮັດຫຍັງແດ່? ເຮັດເຂົ້າຜັດ ຫຼື ເຮັດເຂົ້າປຽກ? ເຂົ້າຜັດ. ເຮັດເຂົ້າຜັດ. ເຈົ້າຊິເຮັດແຊບສ່ຳໃດ? ນ້ອງຫຍັງເກາະ? ນ້ອງດຳ. ນ້ອງດຳຄືຂາວແທ້? ນີ້ແຫຼະ ອາດຈັ່ງວ່າແປກໆວ່າ. ອໍ ພີ່ນ້ອງເອີຍ ມາຈັກເດືອນແລ້ວວະ ບໍ່ໄດ້ມານີ້ 2 ເດືອນບໍ່? 2 ເດືອນລະງາມ ຂີ້ຮ້າຍລົງເນາະ ງາມຂຶ້ນ ແມ່ນບໍ່? ຄວາມຂີ້ຮ້າຍຫາລົງ ຄວາມງາມຫາເປັ່ງປະກາຍຂຶ້ນ. ໂອ້ຍ ມາ ມາພີ່ນ້ອງ ພີ່ນ້ອງເອີຍ ບໍ່ສຸກໄປຢອກຜູ້ສາວແລ້ວບໍ່? ຍັງເທື່ອ. ແນ່ ສົມພໍແຫຼະ ເຈົ້າຈັ່ງຢາກແວ່ຈຸດນີ້ເນາະ. ຂ້ອຍຮູ້ແລ້ວ ບໍ່ສຸກພາແວ່ຈຸດນີ້ພີ່ນ້ອງເອີຍ. ກະອີກ 50 ກິໂລແມັດຮອດປາກລາຍ ແຕ່ວ່າຮອດເມືອງພຽງນີ້ບໍ່ແນ່ໃຈວ່າ ໜ້າຈະຍັງອີກ 70-80 ກິໂລເນາະ. ແຕ່ວ່າເສັ້ນທາງບໍ່ຮູ້ວ່າເພິ່ນແປງແລ້ວຫຼືບໍ່ ແຕ່ຈັ່ງໃດກໍເອົາໃຈຊ່ອຍທີມງານພວກເຮົາ. ດຽວແວະພັກລົດຈັກໜ້ອຍໜຶ່ງ ແລ້ວກະແວະກິນເຂົ້າກິນນ້ຳຈັກໜ້ອຍໜຶ່ງພີ່ນ້ອງ ແລ້ວຈັ່ງອອກເດີນທາງໄປຫາສາວລີຄືເກົ່າ. ອີ່ມແລ້ວ ໄປກ່ອນເດີ ຜູ້ສາວສ່ຳນ້ອຍ ນ້ອງດຳ. ເວົ້າອີ່ຫຼີບໍ່ ບຸນບ້ານນ້ອງຫະ ໃສ່ຮ້າຍອ້າຍມາແທ້. ຄັນມາແລ້ວນີ້ຕິດຕໍ່ບໍ່ໄດ້ ເບີທີ່ໂທໄດ້ບໍ່ໃຫ້ບໍ່ສຸກມື້ກີ້ນີ້. ຄິດວ່າເບີທີ່ໂທບໍ່ໄດ້ຊັ້ນດອກ. ນ້ອງຍິ້ມງາມໄດ໋ບໍ່ແທ້. ຍິ້ມຢູ່ ມັນຍິ້ມດຸໆເດີ ຍິ້ມງາມ ຕາຫວານອີກ. ແທ້ ເຂີນບໍ່? ເຂີນແຮງ. ວັນທີ 15 ເນາະ ບຸນຈັກມື້? ມື້ຫວາ ເພິ່ນມາຕັ້ງໄດ້ ສອງມື້ບໍ່? ສາມມື້ ສາມມື້ພຸ້ນນະ. ບຸນແທ້ໆກະສອງມື້ຕິ ຊິຢູ່ແຕ່ມື້ດຽວພໍລະ. ຊິມາຕູດສາວບ້ານ ສາວບ້ານຫຍັງເນາະ? ບ້ານນາສັກ ບ້ານນາສັກເນາະ ຊິມາຕູດລອງເບິ່ງ ຕູດຈົນເອົາສົ້ງທາງຫຼັງຂາດພຸ້ນແຫຼະ ຟາດລະ ເຈີຜູ້ສາວຕູດຄືນຊະເນາະ ວ້າຍ ເອົາ ຕູດໂລດ ນີ້ມີຜູ້ບ່າວໃຫ້ຕູດຢູ່ທາງຫຼັງນີ້ ຕູດໄດ້ ຂໍພຽງແຕ່ ມານີ້ຖາມກ່ອນວ່າ ມີຫຍັງໃຫ້ຕູດແດ່? ຫຼາຍ ຫຼາຍຢູ່ ຜູ້ສາວຫຼາຍບໍ່ບ້ານເຈົ້າ? ຫຼາຍ ງາມສ່ຳເຈົ້າຢູ່ບໍ່? ງາມຫຼາຍກວ່າ ງາມຫຼາຍກວ່າອີກ ໂອ້ ສາວວຽງຈັນເນາະ ກໍຕ້ອງງາມນະ ດຽວອ້າຍຊິຕູດໜຶ່ງ ຕູດຂອງກິນກ່ອນ ແລ້ວກໍຕູດເບຍ ຕູດຫຍັງອີກເນາະ? ບໍ່ສຸກຊິຕູດຫຍັງອີກ? ບໍ່ສຸກ ເງິນຂ້ອຍຊິ ໃສ່ຕູດ ເອົາເງິນເດືອນນ້ອງເດືອນນີ້ໝົດເລີຍ ແລ້ວຈັ່ງເມືອເນາະ ຊິພາເຂົ້າເທັກ ໂອ້ ມີເທັກອີກ ແມ່ນ ໄກບໍ່? ໂອ້ຍ ອັນບ້ານນອກ ອັນລຳວົງຫັ້ນນາ ອໍ ບໍ່ແມ່ນເທັກໃດ ລຳວົງ ລຳວົງ ແມ່ນ ກໍລຳວົງຫັ້ນແຫຼະ ເປັນສະໂບ ຕາຍ ຂ້ອຍເຄີຍເຂົ້າເຮືອນ ຢູ່ໃນວຽງເຂົາບໍ່ໄດ້ເອີ້ນເທັກ ເຂົາເອີ້ນລຳວົງຫັ້ນແຫຼະ ອັນວົງດົນຕີຫັ້ນນາ ອໍ ແມ່ນບໍ່? ລຳວົງ ລຳວົງ ບ້ານຢູ່ວຽງເຂົາເຈົ້າເອີ້ນລຳວົງ ລຳວົງໜ້າຮ້ານບໍ່? ເຕັ້ນໜ້າຮ້ານ ເຕັ້ນໜ້າເວທີ ໂອ້ ອ້າຍມັກ ອ້າຍມັກ ສາວຈັນທິດາ ຫຶ? ສາວຈັນທິດາ ສາວຈັນທິດາ ຊື່ວົງບໍ່? ສາວຈັນທິດາ ແມ່ນ ສາວຈັນທິດາ ເບິ່ງ ຊິມາລອງເບິ່ງດູ ມາຕາເວັນເນາະ ຈັ່ງໄດ້ໄປເບິ່ງວົງດົນຕີເພິ່ນ ເພິ່ນເປີດແບບໃດ? ດີເຈ ຫຼືວ່າເສບສົດ? ມີນັກຮ້ອງຮ້ອງບໍ່? ແມ່ນໆ ອໍ ມີນັກຮ້ອງຮ້ອງ ພໍດີເລີຍ ອັນທາງຫຼັງນີ້ກໍນັກຮ້ອງນີ້ ນີ້ ແມ່ນຫວາ? ແມ່ນ ນັກຮ້ອງດັງນີ້ ນັກຮ້ອງສຽງພຽນ ແມ່ນ ນັກຮ້ອງສຽງພຽນ ໂອເຄ ອ້າຍໄປກ່ອນເດີ ໄປກ່ອນເດີ ນ້ອງດຳ ບາຍບາຍ ໜ້າຮັກຫຼາຍ ໜ້າຮັກຫຼາຍ ໄປ ໄປ ໂອ້ ດັງແລ້ວຢ່າລືມອ້າຍເດີ ບັດອອກຊ່ອງອ້າຍນີ້ ບັດດັງແລ້ວຢ່າລືມອ້າຍເດີ ແທ້ ບໍ່ດັງ ບໍ່ດັງ ດັງ ດັງແນ່ນອນ ໄປບໍ່ເປັນ ເອົາ ໄປກ່ອນ ໄປກ່ອນພີ່ນ້ອງເອີຍ ສິລິ ເຂົ້າມາບ້ານກາງແລ້ວ ສິລິ ຈັ່ງໃດຕໍ່? ຕໍ່ໄປກະລຸນາໄປຊື່ໆ ກະລຸນາໄປຊື່ໆ 100 ແມັດ ແລ້ວຈະເຖິງວັດ ແມ່ນ ກະລຸນາໄປຊື່ໆ ຈະຮອດວັດ ແລ້ວລ້ຽວ ຮອດວັດກ່ອນບໍ? ຈຸດໝາຍຂອງທ່ານຈະຢູ່ ແມ່ນໆ ໂອ້ ສິລິຄືສຽງຕ່າງແລ້ວ ສິລິເຈັບຄໍບໍ່? ພໍດີໃກ້ຈະຮອດເວລານອນແລ້ວ ໃກ້ເວລາເຮັດວຽກກາງຄືນແລ້ວບໍ ສິລິ? ແມ່ນ ຖາມສິລິແນວໜຶ່ງໄດ້ບໍ່? ໄດ້ ຍິນດີໃຫ້ບໍລິການ ຊຳເຊົ້າທຸກມື້ຢູ່ບໍ່? ມື້ໃດວ່າງໆກໍມີແດ່ ຫຼາຍມັນກໍຊ່ວງນີ້ນະ ວຽກຫຼາຍໂພດ ວຽກຫຼາຍ ບໍ່ມີເວລາຊຳເຊົ້າເນາະ ສິລິເນາະ ແມ່ນແຫຼະ ສ່ວນຫຼາຍກໍຈະແມ່ນຕອນຫົວແລງ ເຖິງວັດແລ້ວ ສິລິ ອຽງຊ້າຍ ບ່ຽງຊ້າຍເລັກນ້ອຍ ແມ່ນ ລ້ຽວຊ້າຍ ອີກ 20 ແມັດ ລ້ຽວຊ້າຍ ໂອ້ ສິລິນີ້ ອີກ 10 ແມັດ ລ້ຽວຂວາ ປາຍທາງຂອງຄຸນຈະຢູ່ຕົງໜ້າ ມາເຊີໄພເລີຍໄດ໋ນີ້ ສິລິເອີຍ ເດີນໄປຊື່ໆ ໂອ້ ຈື່ແລ້ວນີ້ ຮ້ານຂາຍເຄື່ອງໂຕນີ້ແມ່ນພານ້ອງໆຕອງເຫຼືອງ ແມ່ນ ອີກ 20 ແມັດແລ້ວລ້ຽວຊ້າຍ ຊ້າຍ ລ້ຽວຊ້າຍ ຈຸດເປົ້າໝາຍຂອງຄຸນຈະຢູ່ຂວາ ກາຍແລ້ວ ກາຍແລ້ວ ກາຍແລ້ວບໍ່ນີ້? ນີ້ໆໆ ມັນຄວັນຫຼາຍໆນີ້ ໂອ້ ຕະລຶງ ຕະລຶງ ຈອດນີ້ໄດ້ບໍ່ນີ້? ບໍ່ມີລົດເຂົ້າມາບໍ່ນີ້? ຮະ? ອໍ ຮອດແລ້ວ ຮອດແລ້ວ ສິລິ ຮອດແລ້ວ ຮອດແລ້ວ ບ່ອນຈອດລົດນັ້ນໃຫ້ທ່ານເລືອກເອົາບ່ອນທີ່ເໝາະສົມການຈອດລົດ ດຽວລົງໄປຫາອັນພື້ນທີ່ເປົ້າໝາຍກ່ອນ ສິລິ. ສິລິຍັງຢູ່ນຳບ່າວຕຽງກ່ອນເດີ ສິລິເດີ ມາ ອ້າວ ຍິນດີທີ່ໃຫ້ບໍລິການອ້າຍຕຽງຄັບ ມານີ້ ກຳລັງຖາມສິລິຢູ່ພີ່ນ້ອງເອີຍ. ຮອດບ້ານກາງເປັນທີ່ຮຽບຮ້ອຍເນາະ ກໍຖືວ່າເປັນ ບ້ານທີ່ພີ່ນ້ອງຊົນເຜົ່າຕອງເຫຼືອງຢູ່. ນີ້ ສະບາຍດີ. ອັນນີ້ແຫຼະເປັນເປົ້າໝາຍຂອງທ່ານ. ແມ່ນແລ້ວບໍ່ນີ້? ແມ່ນແລ້ວບໍ່ນີ້? ແມ່ນແລ້ວ. ໂອ້ ຖາມສິລິມາສຸດທາງເລີຍນີ້ພໍ່. ສະບາຍດີພໍ່ ສະບາຍດີພໍ່ ສະບາຍດີ ສະບາຍດີ. ໂອ້ຍ ມາແຕ່ເຊົ້າ ມາແຕ່ນາກາຍພຸ້ນ. ອໍ ໂດຍ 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 ໂດຍ. ໃຜແດ່ ສຸກກໍມາ ສຸກກໍມາ. ເອີ ໃຜແດ່ ມີແຕ່ສອງຄົນ. ອັນນີ້ພໍ່ສິລິ ພໍ່ຂອງສິລິບໍ່ນີ້? ເອີ ບ່າວຕ້ອຍບໍ່ມາ. ໂອ້ຍ ພໍ່ຂອງສິລິ. ເອີ ໂອ້ຍ ຢູ່ນັ້ນຟັກລາບຟັກຫຍັງ. ແມ່ນຫວາ? ເອີ ຫາກໍແລ້ວ. ໂອ້ ເປົ້າໝາຍຂອງເຮົາຮອດແລ້ວພີ່ນ້ອງ. ນີ້ ເປົ້າໝາຍຂອງບ່າວຕຽງຄຳຮອດແລ້ວ. ເອົາ ດຽວໄປເບິ່ງເພິ່ນກ່ອນເດີພໍ່ເດີ. ເອີ ໄປ. ລົດເຮົານີ້ປະໃສນີ້ພໍ່? ມານີ້ ມານີ້ ເຂົ້າຫ້ອມນີ້ກໍໄດ້. ເອົາລົງນີ້ເລີຍເນາະ. ໂອ້ ດຽວ ຈັກໜ້ອຍ ຈັກໜ້ອຍ. ມາ ມາ ພີ້ໆ ຈຸຄົວກິນ. ໂອ້ ສິລິເອີຍ ຮອດແລ້ວສິລິນີ້. ໃຫ້ສິລິແດ່ເດີ. ສິລິ ສະບາຍດີ ສະບາຍດີ. ໂອ້ ມາຢ້ຽມມາຢາມເພິ່ນວ່າ ປ້າດ ໂຕວຽກຫຼາຍພີ້ກໍໄດ້. ເອີຍ ວ່າຟັກຊີ້ນເຮັດແຕ່ງກິນໄວ້ນະ. ສິລິ ພໍກ່ອນເດີສິລິເດີ ຮອດເປົ້າໝາຍຂອງທ່ານແລ້ວ. ແຕ່ທີ່ໃຊ້ບໍລິການອ້າຍ. ໂອເຄ ໂອເຄ ເອົາເຮັດວຽກກາງຄືນຊະສິລິ. ໂອເຄ ຈັກໜ້ອຍເມຍຊິຄຽດເດີສິລິເດີ. ໂອເຄ ໂອເຄ ເອົາ ຢ່າລືມຊາມເຊົ້າເດີ ມື້ອື່ນເດີ. ຟັກລາບເນາະ. ເອີ ແລ້ວລະບໍ່ຟັກລາບຫະ? ແລ້ວແລ້ວເດ້. ໂອ້ ແລ້ວຈົນເບິດລະພີ່ນ້ອງເອີຍ. ເຈົ້າ ເຈົ້າ ໂອເຄ ເອົາສ່ຳນີ້ກ່ອນສິລິເອີຍ. ໂອເຄ ໂອເຄ ໂອ້ ດຽວ ສະບາຍດີທາງອີ່ແມ່ນຳ. ໂອ້ ສະບາຍດີເບິດສູ່ຜູ້ສູ່ຄົນເດີ. ສະບາຍດີ. ເອີ ເຄີຍເຫັນດຽວຢູ່ບໍ່ນີ້? ໂອ້ ກະກຽມ ກະກຽມຫຍັງນີ້ແມ່? ກະກຽມອັນນັ້ນ ແຕ່ງກິນອັນ ເຮັດອັນ ດອງ ເຮັດດອງໃຫ້. ໂອ້ຍ ບ່າວສຸກອົກຫັກແລ້ວ ບ່າວສຸກອົກຫັກແລ້ວ ພີ່ນ້ອງເອີຍ. ຕາຍ ຕາຍ ມາຮ່ວມສະແດງຄວາມຍິນດີ ມາຮອດແລ້ວພີ່ນ້ອງ ມາຮອດບ້ານກາງ. ທີແລກກໍວ່າຈະໄປໃຫ້ຮອດບຸນນຳ ດີແຕ່ບຸນນຳເປີດເນັດເດ້ນີ້ ບໍ່ຊັ້ນຈັກຊິໄປຮອດໃສ. ເອີ ພໍດີເພິ່ນບອກວ່າ ໂອ້ ໄປນອນເຮືອນອີ່ແມ່ເລີຍເດີ ວ່າຊັ້ນ. ເອີ ໄປນອນເຮືອນ ມື້ອື່ນລະຈັ່ງນັ່ງລົດລຸກໄປເລີຍ. ແມ່ນ ບຸນນຳຈັ່ງບໍ່ໄດ້ມາຮັບເດ້. ເອີ ລະໄປນຳລູກເລີຍ. ແຈ້ງເຮົາແລ້ວວຽກລະການກໍພາກັນໄປ. ໂອເຄ ໂອເຄ ເອົາ ພໍດີແລ້ວວຽກນີ້ເນາະ ມານີ້ ໜຶ້ງເຂົ້າໜຶ້ງແລ້ວ. ໂອເຄ ເອົາ ຕື່ນນອນແລ້ວ. ໂດຍ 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 ຖືວ່າມື້ນີ້ເສັດສິ້ນຮຽບຮ້ອຍ. ເຈົ້າ ເຈົ້າ ເອົາ ຮອດແລ້ວເດີພີ່ນ້ອງເອີຍ ຮອດຄັກຮອດແນ່ລະເນາະ ຮອດ ມາແຕ່ໄກດອງເພິ່ນຕາມ. ປ້າໂຕ ຮູ້ບໍ່ວ່າລູກອອກມາຕັ້ງແຕ່ 8 ໂມງເຊົ້າ ຈົນ 10 ໂມງແລງຮອດ 12 ຊົ່ວໂມງຂັບລົດມາແຕ່ພາກໃຕ້. ມາແຕ່ໃສລະ? ມາແຕ່ຄຳມ່ວນ ເມືອງນາກາຍ ແຂວງຄຳມ່ວນ. 12 ຊົ່ວໂມງຂັບລົດມານີ້ຫະ. ລາເລັກເອົາຫຍັງລະ? ຈັກຄົນ? ມາສອງຄົນ. ເອີ ເດັກນ້ອຍຈັກຄົນ? ຮະ? ເອົ້າ ແມ່ນໃຜໝານ? ໂອ້ຍ ເຮົາກໍຊື້ຢູ່ແຕ່ບໍ່ໝານ ພີ່ນ້ອງເອີຍ ບໍ່ໝານ ບໍ່ຕຽງບໍ່ໝານ. ອໍ ມັນ ມາຕອນນັ້ນພັກລາວວັນແຮງ. ນັ້ນແຫຼະ ນັ້ນແຫຼະ. ເອີ ໄດ້ຄົນງານອີກ. ເອີ ເອົາໄວ້ມື້ອື່ນເນາະ ເຮົາລຸກໜຶ້ງເຂົ້າ. ໂອເຄເນາະພີ່ນ້ອງ ກໍຖືວ່າມື້ນີ້ມາ ແລ້ວ ມື້ນີ້ກໍໄດ້ ເດີນທາງມາຮອດບ້ານກາງເປັນທີ່ຮຽບຮ້ອຍເນາະ. ມື້ອື່ນກໍຈະໄປພຸ້ນແຫຼະ ໝູ່ບ້ານຊົນເຜົ່າຕອງເຫຼືອງເນາະ. ກໍລໍຕິດຕາມເບິ່ງພີ່ນ້ອງ. ມື້ນີ້ກໍຄືຊິໄດ້ພັກຢູ່ຈຸດນີ້ ເອົາໄວ້ມື້ອື່ນພຸ້ນແຫຼະ ຈັ່ງຊິອອກໄປຫາພີ່ນ້ອງຊົນເຜົ່າຕອງເຫຼືອງ ແລ້ວກໍໄປເບິ່ງວ່າງານດອງສາວລີຈະເປັນແນວໃດໃນມື້ອື່ນເນາະພີ່ນ້ອງເນາະ. ສຳລັບໃນການມາງວດນີ້ກໍດຽວ ບໍ່ຕຽງຄຳກໍ ໂອ້ຍ ເສຍດາຍເນາະ ບໍ່ເຫັນຜົນງານຊ້ຳເຮົາ. ໂອ້ຍ ໂດຍ ໂດຍ ໂດຍ. ບໍ່ທັນເຫັນຕອນກ່ອນ ບໍ່ເຫັນຄົນພັກຊ້ຳ. ເອົາໄວ້ມື້ອື່ນໜຶ້ງເຂົ້າເນາະ ມື້ອື່ນໜຶ້ງເຂົ້າ. ເອົາ ພໍດີມາຮອດແລ້ວນີ້. ເອົາ ດຽວບໍ່ຕຽງຄຳຂໍຈົບໄວ້ສ່ຳນີ້ກ່ອນ ເອົາໄວ້ມື້ອື່ນພີ່ນ້ອງ. ເດີນທາງເມື່ອຍຫຼາຍ 12 ຊົ່ວໂມງ ເດີນທາງຈາກເມືອງນາກາຍມາ 12 ຊົ່ວໂມງເຕັມໆເລີຍ. ໂອ້ ເມື່ອຍ ດຽວຂໍພັກຜ່ອນຢູ່ນີ້ ເອົາແບບໃຫ້ຫາຍເມື່ອຍກ່ອນເນາະ. ເອົາໄວ້ມື້ອື່ນພໍ້ກັນ. ມື້ອື່ນພໍ້ກັນຢູ່ທີ່ຊົນເຜົ່າຕອງເຫຼືອງເນາະ ໄປເບິ່ງດອງສາວລີມື້ອື່ນ. ສຳລັບ EP ນີ້ ສະບາຍດີ ໄປກ່ອນ ເມື່ອຍ.